ເວົ້າແລ້ວຍັງບໍ່ທັນພາກັນເຊົາຢູ່ເນາະ. ເອີໜ່າ ຈົບຕານີ້ກ່ອນ. ຊິມາຕານີ້ຕານັ້ນຢູ່ຫັ້ນ ໄປຫາເລົ່າບົດຮຽນຫັ້ນ. ຊິຮຽນອີ່ສັງຈັກກະເດຍຈັກກະເດາະ ບໍ່ໄດ້ເປັນນາຍດອກ ເຂົາເປັນກ່ອນແຫຼະ. ຫົວໜ້າຫົວຕາຜູ້ອື່ນເຂົາກໍເປັນເບິດແຫຼະ ຊິຮຽນໄປເຮັດຫຍັງ? ເອົາດີໆ ດີໆ ໄອ້ວໍ ດີໆ ໄອ້ວໍ. ເອົາ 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 ອູ້ ຕາຍຊ້ຳ. ດາດ້າ ພໍ່ເຈົ້າເດ? ພໍ່ຫັ້ນບໍ ຍັງມັນທົມຢູ່. ໂອ້ຍ ພໍ່ພວກມຶງນີ້ກໍຕັ້ງຂີ້ຄ້ານອີ່ຫຼີເດີ ມີແຕ່ກິນກັບນອນ ແລ້ວກໍເລາະກິນເຫຼົ້າ. ຈະພວມຮູ້ຊັ້ນບໍວ່າຜົວຈະເປັນແນວນັ້ນ? ແມ່ນ. ຄືນນີ້ແຫຼະ ຊ່າງລອນໂທນຳໃຫ້ໄປຕີເພດານຊ່ອຍເຂົາ ກໍບໍ່ໄປ. ຫູ ຜົວເຈົ້າບໍ່ຊິໄປນຳຊ່າງລອນໄດ້? ແມ່ນແດ່ເນາະ ຊ່າງລອນນີ້ ຊ່າງເອົາໄຟຟ້າເຂົ້າເຮືອນ ຊ່າງຕີເພດານເບີໜຶ່ງ ໄປກໍຊິມີແຕ່ໄປທ້ວງເຂົາຊື່ໆຕິ ພໍ່ສົມໂຕ. ແມ່ນ ອີ່ພໍ່ລາວເກີດມາເພື່ອນອນເວັນ ບໍ່ໄດ້ເກີດມາເພື່ອເຮັດວຽກ. ເອີ ແມ່ຊິໄປເຮັດວຽກກ່ອນ ມີແຕ່ບັດພໍ່ເຈົ້າລຸກຫັ້ນ ບອກພໍ່ເຈົ້າເດີ ຂອງກິນຢູ່ຫຼັງຕູ້ເຢັນຫັ້ນ. ໂດຍ. ເອີ ດີໆ ມັນເຈັບແລ້ວ ມັນເຈັບແລ້ວ ຍິງແມ່ ຍິງແມ່ ເຫັນບໍ່ ຕາຍເລີຍ. ໂອ້ຍ ມີຫຍັງເດກິນເນາະບັດນີ້ເນາະ ຕື່ນມາແລ້ວກໍຫິວໂລດ. ໂອ້ຍ ສາຍຄ້າງຊະມາຫຼາຍແທ້. ປາດໂທ້ ຊ່າງລອນໂທນຳ. ແມ່ນເດ້ນີ້ ຊ່າງລອນວ່າໃຫ້ຊວນໄປຕີເພດານ. ໂອ້ຍ ວຽກເພິ່ນມັນຫຼາຍໂພດ ຊ່າງລອນ. ສຳນັກງານຢູ່ປາກເຊຢູ່ ຮັບງານທົ່ວປະເທດ. ຂີ້ຄ້ານຄືເຮົານີ້ ຊິໄຫວບໍ່ໄປເຮັດວຽກນຳເພິ່ນ? ງານເພິ່ນຫຼາຍບໍ່ຫຼາຍ? ຫິວ ມີຫຍັງໄດ້ກິນ? ດີໆ ດາດ້າ ມີຫຍັງກິນບໍ່? ແມ່ວ່າຂອງກິນຢູ່ຫຼັງຕູ້ຫັ້ນພໍ່. ຈັ່ງໃດພວກເຈົ້າ ສະມາຫຼິ້ນແຕ່ເກມ ບົດຮ່ຳບົດຮຽນຄືບໍ່ພາກັນເບິ່ງ ຊິເສັງພໍແຮງລະ. ເສັງໄດ້ຢູ່ດອກພໍ່ເອີຍ. ແມ່ນ ເສັງໄດ້ຢູ່ດອກພໍ່ເອີຍ. ຈັ່ງຊັ້ນຫັ້ນບໍ່ຊິເສັງໄດ້ ຫຼິ້ນແຕ່ເກມຢູ່ໝົດມື້ໝົດເວັນ ບົດຮຽນບໍ່ເລົ່າ ຈັ່ງໃດກໍເສັງຕົກ. ຈະແມ່ນສາດໂພດສາດໂພ. ໂອ້ຍ ພວກມຶງນີ້ເປັນບ້ານຳໂທລະສັບອີ່ຫຼີເນາະ. ຫັ້ນເດ ເວົ້າແລ້ວຍັງບໍ່ທັນພາກັນເຊົາຢູ່ເນາະ. ເອີໜ່າ ຈົບຕານີ້ກ່ອນ. ຊິມາຕານີ້ຕານັ້ນຢູ່ຫັ້ນ ໄປຫາເລົ່າບົດຮຽນຫັ້ນ. ຊິຮຽນອີ່ສັງຈັກກະເດຍຈັກກະເດາະ ບໍ່ໄດ້ເປັນນາຍດອກ ເຂົາເປັນກ່ອນແຫຼະ. ແມ່ນ. ຫົວໜ້າຫົວຕາຜູ້ອື່ນເຂົາກໍເປັນເບິດແຫຼະ ຊິຮຽນໄປເຮັດຫຍັງ? ໂອ້ ຄຳເວົ້ານີ້ມຶງເອົາມາແຕ່ໃສນີ້? ຮຽນມັນກໍດີ ແຕ່ວ່າບໍ່ແມ່ນວ່າຊິໃຫ້ຮຽນເປັນເຈົ້າເປັນນາຍດອກ. ຮຽນໃຫ້ຮູ້ ຮຽນໃຫ້ສະຫຼາດ ຈົນໃຫ້ມັນຊິໂງ່. ການສຶກສານີ້ມັນກໍດີ ແຕ່ວ່າຮູ້ເທົ່າໃດມັນກໍແຮ່ງດີ. ຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ໂອ້ຍ ລູກກໍຮຽນຢູ່. ຮຽນອີ່ສັງແນວນີ້ ພາກັນຫຼິ້ນແຕ່ເກມ. ຕັ້ງໃຈຮ່ຳຕັ້ງໃຈຮຽນນີ້ຕິລູກ. ການຮ່ຳການຮຽນ ການສຶກສາມັນກໍດີ ແຕ່ວ່າໃຫຍ່ໄປ ເຕີບໂຕໄປ ມັນກໍພໍໄດ້ມີວິຊາຊີບ ມີຄວາມຮູ້ຕິດຕົນຕິດໂຕ ມັນຈັ່ງບໍ່ທຸກ. ເຫັນບໍ່ ຄືພໍ່ນີ້ ຕອນພໍ່ຍັງນ້ອຍ ພໍ່ທຸກ ພໍ່ບໍ່ມີໂອກາດຮຽນ. ເຫັນບໍ່ ປັດຈຸບັນນີ້ກໍພໍ່ກໍທຸກ ເຫັນບໍ່ ພາພວກເຈົ້າເຊົ່າຫ້ອງຢູ່ ເຮືອນຊານໂຕເອງກໍບໍ່ມີຢູ່. ກໍຍ້ອນຫຍັງ? ຍ້ອນພໍ່ບໍ່ໄດ້ຮຽນ. ພໍ່ບໍ່ໄດ້ທຸກຍ້ອນພໍ່ບໍ່ໄດ້ຮຽນດອກ ພໍ່ທຸກຍ້ອນພໍ່ຂີ້ຄ້ານ. ເອີນາ. ຄົນເຮົາເຖິງຊິບໍ່ມີຄວາມຮູ້ ແຕ່ຄັນມີຄວາມດຸໝັ່ນ ມັນກໍຊິມີຢູ່ຫັ້ນແຫຼະ. ອັນນີ້ພໍ່ລະຂີ້ຄ້ານແທ້ຂີ້ຄ້ານເຖິງ ມີແຕ່ກິນກັບນອນ ຊິໃຫ້ມີຈັ່ງໃດ? ເອີນາ. ແຕ່ລະມື້ແຫບກິນແຕ່ນຳແມ່ ແມ່ເປັນຜູ້ຫາເງິນຜູ້ດຽວ. ໂອ້ ເຈົ້າສອນພໍ່ບໍ່ດາດ້າ? ກໍບໍ່ວ່າ ແລ້ວແຕ່ຊິຄິດ ມັນແມ່ນຄວາມຮູ້ບໍ່ລະ? ເຈົ້າຢ່າປ່ຽນປະເດັນ. ທັງໝົດທັງມວນນີ້ ພໍ່ຢາກໃຫ້ເຈົ້າໄປເລົ່າບົດຮຽນ. ພໍ່ຫຼອນບໍ? ລູກເສັງແລ້ວແຕ່ມື້ວານນີ້ພຸ້ນ ຊິໃຫ້ລູກເລົ່າບົດຮຽນອີ່ສັງ? ອ້າວ ແມ່ນບໍ? ພໍ່ບໍ່ຮູ້ລະຫັ້ນ. ພໍ່ຊິຮູ້ອີ່ສັງເດ? ພໍ່ກໍຮູ້ແຕ່ເລື່ອງກິນກັບເລື່ອງນອນຫັ້ນແຫຼະ. ເປົ້າໝາຍໃນຊີວິດຂອງພໍ່ຄືຊິບໍ່ມີຫຍັງເນາະ ມີແຕ່ກິນກັບນອນຫັ້ນ. ເຖົ້າບໍ່ແຮງແຫຼະ ລູກສອງລູກສາມແຫຼະ ຍັງຄິດບໍ່ທັນໄດ້ບໍປານນີ້? ສອນພໍ່ອີກ ເຈັງໄດ້ແມ່ມຶງຄັກເນາະດາດ້າເນາະ. ປາດໂທ້ ຖອດແບບກັນມາເລີຍ. ກໍແມ່ນຫັ້ນແຫຼະ ພໍ່ຢູ່ແບບເລື່ອນລອຍ ຄືຊິບໍ່ມີຄວາມຝັນອີ່ສັງດອກ. ຄວາມຝັນອີ່ສັງລູກ? ເປົ້າໝາຍອີ່ສັງຢູ່ນີ້ ພໍ່ບໍ່ເຂົ້າໃຈ. ພໍ່ເອີຍ ຄັນຄົນເຮົາຢາກມີຄຸນຄ່າ ເຂົາຕ້ອງມີເປົ້າໝາຍ ເຂົາຕ້ອງມີຄວາມຝັນນະ. ຈັ່ງຊັ້ນບໍ່ລູກ? ກໍຈັ່ງຊັ້ນແຫຼະ ຝັນໃຫ້ໄກເທົ່າໃດແຮ່ງດີ ຝັນໃຫ້ສູງເທົ່າໃດແຮ່ງດີ. ພໍ່ເຂົ້າໃຈແລ້ວບັດນີ້ລູກ. ຄົນເຮົານີ້ຄັນຢາກມີຄຸນຄ່າໃນໂຕຂອງໂຕເອງ ຕ້ອງມີຄວາມຝັນເນາະ. ຝັນໃຫ້ໄກເທົ່າໃດ ຝັນໃຫ້ສູງເທົ່າໃດແຮ່ງດີເນາະລູກເນາະ. ແມ່ນ. ດີໆ ດາດ້າ ພໍ່ເຈົ້າໄປໃສ ຄືບໍ່ເຫັນແຕ່ມື້ຄືນນີ້ພຸ້ນ? ບໍ່ຮູ້ຄືກັນ. ອ້າວ ໄປຊິໃດຄືບໍ່ເຫັນບໍ? ໂທຖາມຊ່າງລອນວ່າເພິ່ນໄປຕີເພດານບໍ ກໍວ່າບໍ່ໄດ້ໄປ. ພໍ່ກໍຊິໄປຫາເລາະກິນເຫຼົ້າກິນເບຍຄືເກົ່າພໍ່ຫັ້ນແຫຼະ. ແມ່ກໍຮູ້ຕິວ່າຜົວແມ່ເປັນແນວໃດ. ກໍຮູ້ຢູ່ ແຕ່ເທື່ອເພິ່ນຊິໄປໃສມາໃສຄືວ່າບອກຢູ່ ບັດຊຸດນີ້ຄືບໍ່ບອກ. ຫັ້ນເດ ມາລະຫັ້ນ. ປ້າ ມາແຕ່ໃສໃດນີ້ເນາະ ຫອບສາດຫອບໝອນມາຄັກແນ່. ເຈົ້າມາແຕ່ໃສໃດຈ້ອຍ? ຂ້ອຍກໍມາແຕ່ຕາມລ່າຫາຝັນຫັ້ນຕິ. ແມ່ນຫຍັງດຽວນີ້ ຕາມລ່າຫາຝັນ? ຕາມລ່າຫາຝັນກໍນອນຫັ້ນຕິເຮີ້ຍ. ຢາກຝັນກໍຕ້ອງນອນ ຄັນບໍ່ນອນຈັ່ງໃດມັນຊິໄດ້ຝັນ? ແລ້ວພໍ່ໄປນອນຢູ່ໃສ? ພໍ່ຄືບໍ່ນອນຢູ່ເຮືອນ? ພໍ່ກໍໄປເຊົ່າໂຮງແຮມນອນຢູ່ໃນເມືອງພຸ້ນຕິຫັ້ນ. ເຈົ້າໄປນອນອີ່ສັງຢູ່ໃນເມືອງພຸ້ນ? ຂອງອີດາດາລູກເຈົ້າຫັ້ນຕິ ມັນວ່າຄົນເຮົາຕ້ອງມີຄວາມຝັນ ຝັນຕ້ອງຝັນໃຫ້ໄກອີກ ມັນວ່າ. ຂ້ອຍກໍໄປນອນຢູ່ໃນເມືອງພຸ້ນຕິ ບ່ອນມັນໄກໆພຸ້ນຕິ ມັນຈັ່ງຊິໄດ້ຝັນໄກ. ໄກຍັງບໍ່ພໍໃດ ຂ້ອຍໄປເຊົ່າໂຮງແຮມຊັ້ນເຈັດຊັ້ນແປດພຸ້ນນອນ. ມັນວ່າຝັນໄກຍັງບໍ່ແລ້ວ ຕ້ອງຝັນໃຫ້ສູງ. ຂ້ອຍກໍເລີຍໄປເຊົ່າຊັ້ນເຈັດຊັ້ນແປດນອນ ເທິງຝັນໄກເທິງຝັນສູງຂ້ອຍ ດຽວນີ້ນີ້. ໂອ້ຍ ພໍ່ ລູກບໍ່ຈັກຊິວ່ານຳພໍ່ແລ້ວແນວນີ້. ອັນລູກເວົ້າປານນັ້ນ ເຈົ້າຍັງບໍ່ເຂົ້າໃຈຄວາມໝາຍຢູ່ເນາະຈ້ອຍເນາະ. ເຈົ້າກໍຕັ້ງໂງ່ກວ່າລູກອີກເນາະ. ອ້າວ ຂ້ອຍຜິດອີ່ສັງ? ວ່າໃຫ້ຂ້ອຍຝັນໄກໆ ຝັນສູງໆ ຂ້ອຍກໍໄປນອນໄກໆ ມັນຈັ່ງໄດ້ຝັນໄກໆ ໄປນອນສູງໆ ມັນຈັ່ງໄດ້ຝັນສູງໆ. ຂ້ອຍກໍເຮັດຄືລູກເວົ້າ ຂ້ອຍຊິໂງ່ອີ່ສັງ? ພໍ່ມຶງນີ້ປົວບໍ່ໄດ້ແລ້ວແຫຼະ. ກໍວ່າຢູ່.